ຄະນະຜູ້ແທນຄະນະໂຄສະນາອົບຮົມແຂວງຜົ້ງສາລີ ສຳເລັດການຢ້ຽມຢາມ ແລະ ເຮັດວຽກຢູ່ແຂວງດຽນບຽນ. ໃນລະຫວ່າງວັນທີ 16 ຫາ 19 ທັນວາ 2025 ນີ້, ຄະນະຜູ້ແທນຄະນະໂຄສະນາອົບຮົມແຂວງຜົ້ງສາລີ ນຳໂດຍສະຫາຍນາງ ພອນສະຫວັນ ສັກຕິຄຸນ ກຳມະການພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງຜົ້ງສາລີ ພ້ອມດ້ວຍຄະນະອີກເກົ້າທ່ານ ແລະ ຄະນະຜູ້ແທນຄະນະໂຄສະນາອົບຮົມແຂວງອຸດົມໄຊ, ຫຼວງພະບາງ ໄດ້ເດີນທາງໄປເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງດຽນບຽນ ແຫ່ງ ສສ ຫວຽດນາມ. ໂດຍການອອກຕ້ອນຮັບຢ່າງອົບອຸ່ນຂອງສະຫາຍ ວື ອາ ບັງ ກຳມະການປະຈຳພັກແຂວງ, ຫົວໜ້າຄະນະໂຄສະນາ, ສຶກສາ ແລະ ຂົນຂວາຍປະຊາຊົນ ຄະນະພັກແຂວງດຽນບຽນ ແຫ່ງ ສສ ຫວຽດນາມ ພ້ອມດ້ວຍຄະນະ ໄປເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງດຽນບຽນ ຂອງຄະນະຜູ້ແທນຄະນະໂຄສະນາອົບຮົມແຂວງຜົ້ງສາລີໃນຄັ້ງນີ້. ໂດຍຄະນະໄດ້ເຂົ້າຢ້ຽມຄຳນັບສະຫາຍ ເລ ເທງໂດ ຮອງເລຂາພັກແຂວງດຽນບຽນ ແຫ່ງ ສສ ຫວຽດນາມ ທີ່ສູນຈັດກອງປະຊຸມວັດທະນະທຳແຂວງ, ສຳນັກງານຄະນະພັກແຂວງ. ຈາກນັ້ນຄະນະໄດ້ເຂົ້າຮ່ວມພິທີພົບປະແລກປ່ຽນບົດຮຽນລະຫວ່າງສາມແຂວງພາກເໜືອລາວ ຜົ້ງສາລີ, ອຸດົມໄຊ ແລະ ຫຼວງພະບາງ ກັບຄະນະໂຄສະນາ, ສຶກສາ ແລະ ຂົນຂວາຍປະຊາຊົນຄະນະພັກແຂວງດຽນບຽນ ທີ່ສະໂມສອນຮ້ານອາຫານດອກບານ ແຂວງດຽນບຽນ. ໃນພິທີສະຫາຍ ວື ອາ ບັງ ກຳມະການປະຈຳພັກແຂວງ, ຫົວໜ້າຄະນະໂຄສະນາ, ສຶກສາ ແລະ ຂົນຂວາຍປະຊາຊົນຄະນະພັກແຂວງດຽນບຽນ ໄດ້ມີຄຳເຫັນກ່າວເປີດ, ເຊິ່ງບາງຕອນສະຫາຍໄດ້ກ່າວວ່າ ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານ ຫວຽດນາມ-ລາວ ທີ່ປະທານ ໂຮຈິມິນ ແລະ ປະທານ ໄກສອນ ພົມວິຫານ ທີ່ເຄົາລົບຮັກ ແລະ ບັນດາການນຳປະຕິວັດຂອງຊາດສອງຊາດ ກໍ່ຕັ້ງຂຶ້ນ ແລະ ເພີ່ມພູນຄູນສ້າງ ດ້ວຍຄວາມບຸກບືນຮັກສາເສີມຂະຫຍາຍຂອງບັນດາຮຸ່ນຄົນທີ່ສືບທອດມັນໄດ້ເປັນມໍລະດົກທີ່ລ້ຳຄ່າ, ເປັນສິ່ງທີ່ຫາຍາກໃນໂລກ. ພ້ອມນີ້ສະຫາຍຍັງລາຍງານຫຍໍ້ສະພາບການພັດທະນາເສດຖະກິດສັງຄົມ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງດຽນບຽນໃນໄລຍະທີ່ຜ່ານມາ. ຂໍ້ມູນການເຄື່ອນໄຫວຂອງຄະນະໂຄສະນາ, ສຶກສາ ແລະ ຂົນຂວາຍປະຊາຊົນຄະນະພັກແຂວງດຽນບຽນ ແລະ ຕີລາຄາຜົນໄດ້ຮັບໃນການຈັດຕັ້ງປະຕິບັດເນື້ອໃນບົດບັນທຶກທີ່ໄດ້ເຊັນຮ່ວມກັນ. ໂດຍທັງສອງຝ່າຍໄດ້ແລກປ່ຽນບົດຮຽນໃນການເຄື່ອນໄຫວຂອງວຽກງານໂຄສະນາ, ສຶກສາ ແລະ ໂຄສະນາອົບຮົມຂອງແຕ່ລະຝ່າຍ, ຈັດກອງປະຊຸມພົບປະແລກປ່ຽນບົດຮຽນຮ່ວມກັນ 2 ປີຕໍ່ຄັ້ງ, ໂດຍຜັດປ່ຽນເປັນເຈົ້າພາບ. ໃນພິທີສະຫາຍນາງ ພອນສະຫວັນ ສັກຕິຄຸນ ກຳມະການພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງຜົ້ງສາລີ ໄດ້ມີຄຳເຫັນຕໍ່ພິທີ, ເຊິ່ງສະຫາຍໄດ້ລາຍງານສະພາບຈຸດພິເສດ ແລະ ການພັດທະນາເສດຖະກິດສັງຄົມ ແລະ ວຽກງານໂຄສະນາອົບຮົມຂອງແຂວງຜົ້ງສາລີ. ການພົບປະຄັ້ງນີ້, ຄະນະໂຄສະນາອົບຮົມສາມແຂວງພາກເໜືອລາວ ກັບຄະນະໂຄສະນາສຶກສາ ແລະ ຂົນຂວາຍປະຊາຊົນຄະນະພັກແຂວງດຽນບຽນ ເຫັນດີສືບຕໍ່ຮ່ວມມືກັນຍູ້ແຮງວຽກງານໂຄສະນາສຶກສາກ່ຽວກັບມົນເຊື້ອໄມຕີຈິດ, ມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ, ສືບຕໍ່ຮ່ວມມືແລກປ່ຽນຂໍ້ມູນຂ່າວສານ, ປະສົບການ ແລະ ການປະສານສົມທົບໃນຂົງເຂດການເຄື່ອນໄຫວໂຄສະນາສຶກສາ, ໂຄສະນາອົບຮົມ, ຍູ້ແຮງການໂຄສະນາມັກຜົນຈັດຕັ້ງປະຕິບັດບົດບັນທຶກຄວາມເຂົ້າໃຈ, ສະໜອງເອກະສານດ້ານວິຊາສະເພາະໃນການຄົ້ນຄວ້າ, ອ້າງອີງ, ຮ່ຳຮຽນ, ແລກປ່ຽນປະສົບການໃນວຽກງານແລກປ່ຽນວຽກງານ ຫາງສຽງສັງຄົມ, ຕໍ່ສູ້ຕອບໂຕ້ກັບບັນດາຫາງສຽງບິດເບືອນຂອງບັນດາອິດທິກຳລັງປໍລະປັກທາງໄຊເບີ ໃນການຫຼອກລວງ, ໃສ່ຮ້າຍປ້າຍສີຄວາມສາມັກຄີມິດຕະພາບລາວ-ຫວຽດນາມ ລະຫວ່າງສາມແຂວງພາກເໜືອລາວ ແລະ ແຂວງດຽນບຽນ, ເຫັນດີເປັນເອກະພາບ ກັບການຈັດພົບປະຄັ້ງຕໍ່ໄປ ແມ່ນແຂວງອຸດົມໄຊຈະເປັນເຈົ້າພາບຈັດຂຶ້ນໃນປີ 2027. ການພົບປະຄັ້ງນີ້ ຕາງໜ້າຄະນະຜູ້ແທນແຂວງຜົ້ງສາລີ, ອຸດົມໄຊ, ຫຼວງພະບາງ ແລະ ແຂວງດຽນບຽນ ຍັງໄດ້ເຊັນບົດບັນທຶກຊ່ວຍຈຳການຮ່ວມມືນຳກັນ. ໂອກາດນີ້ ຄະນະຜູ້ແທນໄປຢ້ຽມຢາມທ່ຽວຊົມຮ່ອງຮອຍປະຫວັດສາດໃນສະໜາມລົບດຽນບຽນຟູ, ທ່ຽວຊົມອະນຸສາວະລີນັກລົບນິລະນາມທີ່ເສຍຊີວິດໃນປາງສົງຄາມ, ຄຸ້ມຄອງຂອງນາຍພົນ ເດີກັດ ເຕີລີ ຜູ້ບັນຊາການລົບທະຫານຝຣັ່ງ, ພິພິທະພັນແຂວງດຽນບຽນ, ທ່ຽວຊົມຕະຫຼາດເມືອງແທງ, ໄປທັດສະນະຮູບການພັດທະນາເສດຖະກິດລ້ຽງກວາງ ເພື່ອຜະລິດເຫຼົ້າເຂົາກວາງອ່ອນ ແລະ ສົ່ງຂາຍຢູ່ທີ່ຕາແສງສາມໝື່ນຕື່ມອີກ.